ສະບາຍດີທ່ານຜູ້ຊົມ, ມາເບິ່ງໄຮໄລການແຂ່ງຂັນບານເຕະອາຊຽນລຸ້ນອາຍຸບໍ່ເກີນ 17 ປີນະ. ທີມຊາດລາວພົບທີມຊາດຟີລິບປິນນະ. ທີມຊາດລາວໄດ້ປະຕູຂຶ້ນຢ່າງໄວວາໃນນາທີທີ 2 ຈາກການຍິງຂອງໝາຍເລກ 11 ນະ ພຸດຕະໄຕນະ ຈັນທະລັງສີ. ໂອ້ໂຫ ຖືວ່າແອັດຊິດນີ້ສວຍນະ. ແລ້ວກໍໝາຍເລກ 11 ນີ້ເຂົ້າໄປຊ້ຳນະ. ໂອ້ໂຫ ດີໃຈນະ. ເຈ້ ຖືວ່າໂອກາດຕໍ່ມາທີມຊາດລາວກໍໄດ້ນະ, ຈັງຫວະຫຼຸດຂອງທີມຊາດລາວນີ້ໂລ່ງໆເຂົ້າໄປເນາະ, ແຕ່ວ່າຍິງບໍ່ຖະໜັດເນາະ. ໂອ້ໂຫ ໜ້າເສຍດາຍເລີຍຈັງຫວະນີ້. ຖ້າຈັບນິ່ງໆນີ້ໄດ້ ຖືວ່າເປັນປະຕູເນາະ. ແລະຕໍ່ມາເນາະ ຟີລິບປິນກໍພະຍາຍາມຈະບຸກ ແຕ່ກໍບໍ່ໄດ້ເນາະ. ແລະປະຕູນີ້ເນາະຂອງຟີລິບປິນ ໂອ້ໂຫ ກໍເກືອບຈະໄດ້ນະ. ແລະກໍທີມຊາດລາວໄດ້ປະຕູ ບໍ່ແມ່ນເນາະ ມີຈັງຫວະຍິງອີກຄັ້ງຂອງທີມຊາດຟີລິບປິນ ພັກເອິກຍິງຂວາ ໂກ ໂກ ໂກ. ຖືວ່າສວຍງາມເນາະ ປະຕູນີ້ເນາະ, ພັບເອິກແລະຍິງຂວາເນາະ ເຕັມຂໍ້ເລີຍ ເຈາະປະຕູເນາະ. ແລະຕໍ່ມາຂອງທີມຊາດຟີລິບປິນກໍພະຍາຍາມຈະບຸກເນາະ. ໂອ້ ແຕ່ນີ້ປະຕູຂຶ້ນນຳຂອງທີມຊາດຟີລິບປິນນະ ໃນນາທີ 40. ໂອ້ໂຫ ນີ້ເອົາຊະນະກອງຫຼັງຂອງທີມຊາດລາວເນາະ ແລ້ວກໍຈິ້ມດ້ວຍຂວາເນາະ ຮຽບຮ້ອຍ. ຕໍ່ມາເນາະ ທີມຊາດລາວກໍບຸກຢ່າງໜັກເລີຍ ເກືອບທີ່ຈະໄດ້ປະຕູເນາະ. ແລະມາເບິ່ງຈັງຫວະນີ້ ໂອ້ ໂກ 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 ໝາຍເລກ 9 ເນາະ. ໂອ້ໂຫ ຍິງຟຣີຄິກ ຖືວ່າສວຍງາມເລີຍນະ ບໍ່ມີບ່ອນຕິນະ ຈັງຫວະນີ້ນະ. ຕີສະເໝີໄດ້ເນາະ 2 ປະຕູຕໍ່ 2 ເນາະ. ແລະຈັງຫວະຫຼຸດຂອງທີມຊາດລາວເນາະ ປະຕູນີ້ ໂອ້ ເກືອບຈະໄດ້ນະ ແຕ່ວ່າທີມຊາດຟີລິບປິນກອງຫຼັງນີ້ ໂອ້ ເດັດຂາດອີ່ຫຼີ. ເບິ່ງນີ້ ເຄຍເນາະ ເກືອບ ໂອ້ ໜ້ອຍດຽວຊື່ໆ. ຕໍ່ມານະ ລາວກໍບຸກຢ່າງໜັກ ນີ້ແທງຈັງຫວະນີ້ສວຍງາມນະ. ໂອ້ ຖືວ່າເຮັດໄດ້ດີຫຼາຍເນາະ. ຍິງສອງປະຕູນະ ສຳລັບອະນຸສິດ ສິລິປັນຍານີ້. ໂອ້ໂຫ ນີ້ນະ ແທງທະລຸ ລຽບຮ້ອຍນະ ບໍ່ເຫຼືອນະ. ແລ້ວກໍທີມຊາດລາວກໍບຸກໃນຈັງຫວະນີ້ ໂອ້ ບໍ່ເຂົ້າໃຈກັນເນາະ ເກືອບ. ແລະຟີລິບປິນກໍບຸກຢ່າງໜັກເລີຍ. ແລ້ວກໍຕໍ່ມາທີມຊາດຟີລິບປິນກໍໄດ້ຈຸດໂທດນະ ຍິງນີ້ບໍ່ເຫຼືອເລີຍ. ໂອ້ໂຫ ຕໍ່ມາເນາະ ຈັງຫວະທອງຂອງທີມຊາດລາວນີ້ ແປະ ລຽບຮ້ອຍ ໂກ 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 ໂກ. ປະຕູໄຊເນາະ. ໂອ້ໂຫ ນີ້ເນາະ ບໍ່ມີໃຜຈັບເນາະ ຖືວ່າຢືນໂລ່ງໆຄົນດຽວເລີຍ ແປະເນັ້ນໆເລີຍ ບໍ່ເຫຼືອນະ. ທີມຊາດລາວຊະນະທີມຊາດຟີລິບປິນ ເລີຍມີຜົນຕໍ່ຕາລາງຄະແນນເນາະ ຂຶ້ນຢູ່ອັນດັບທີ 1 ຂອງກຸ່ມເລີຍ ມີ 4 ຄະແນນຮ່ວມກັບທີມຊາດມຽນມາເນາະ. ມາຕັດສິນກັນໃນນັດສຸດທ້າຍເນາະ ທີມຊາດລາວຈະພົບກັບທີມຊາດໄທ. ທີມຊາດໄທກໍ ຖ້າຊະນະທີມຊາດລາວນີ້ກໍມີລຸ້ນແນ່ນອນນະ ແຕ່ສຳລັບທີມຊາດລາວກໍຕ້ອງຊະນະນະ ເພື່ອຈະເຂົ້າຮອບ. ແລະກໍຖ້າເບິ່ງຄູ່ລະຫວ່າງທີມຊາດມຽນມາກັບຟີລິບປິນເນາະ ວ່າຈະເປັນແບບໃດແບບໃດເນາະ. ຖືວ່າ ສາມທີມນີ້ ໜຶ່ງລາວ ສອງມຽນມາ ສາມໄທນີ້ ຖືວ່າຍັງມີໂອກາດທີ່ຈະເຂົ້າຮອບສູງເນາະ. ມາລຸ້ນເບິ່ງກັນໃນນັດສຸດທ້າຍຂອງແຕ່ລະທີມເນາະ. ໂອ້ໂຫ ຖືວ່າສຸດມັນກຸ່ມນີ້. ລໍເຊຍລາວນັດຕໍ່ໄປເດີ ລາວສູ້ໆ.